ພີ່ນ້ອງເອີຍເນາະ ສັ່ງມາເພີ່ມໃຫ້ແດ່ວ່າຊັ້ນ. ມາແລ້ວພີ່ນ້ອງ ມາແລ້ວ ໄວອີ່ຫຼີນີ້. ຄ່ອຍໆ ຄ່ອຍໆ. ໂອ້ 1,950,000. ອັນນີ້ກໍບໍລິເອົາ ຫັກເອົາເງິນໂຕ 9 ລ້ານຫັ້ນແຫຼະ ເງິນຄ່າຊ່າງຫັກແບ່ງອອກກ່ອນພີ່ນ້ອງເອີຍ ມັນບໍ່ພໍບໍ່ຫຍັງກໍຈັ່ງວ່າກັນ ເພາະວ່າໄມ້ນີ້ມັນບໍ່ພໍເດ້. ນ້ອງເລືອກເອົາໂລດ ດຽວອ້າຍຊິໄປຄຸຍນຳແມ່ເຈົ້າຢູ່ ລາວກໍຊິບໍ່ກ້າເວົ້າອີກແຫຼະ ວ່າຊິຕັ້ງໝ່ອງໃດຫັ້ນນະ. ກໍແລ້ວແຕ່ແບບທາງຊຸມອ້າຍມັກບ່ອນໃດງາມ. ບໍ່ກ່ຽວກັນ ບໍ່ກ່ຽວ. ເອົາຊຸມເຈົ້າຫັ້ນແຫຼະ ມັກຢູ່ໃສເອົາ ເລືອກເອົາໂລດ. ເຮັດຈັ່ງໃດກໍແລ້ວແຕ່ແມ່ເພິ່ນວ່າ ໝ່ອງນີ້ລູກເອີຍ ປົກໃຫ້ ໄປມ້າງ ມ້າງໝົດ. ແລ້ວໄດ້ຈຸດກາງນີ້ນະເບິ່ງ ແມ່ມັກຢູ່ນີ້ເນາະ ຄວາມໝາຍວ່າ ຄວາມໝາຍໝ່ອງນີ້ແຫຼະ ຄືຊິມັນກວ້າງແດ່. ມາລູກໃຫ້ມ້າງກໍມ້າງ ເກີຍກໍມ້າງ ເຮືອນຊານກໍມ້າງ ເຮືອນອັນນີ້ກໍມ້າງໝົດ. ຄືຕາມຫຼັກໃຈຂ້ອຍແມ່ນບໍ່ ໃນຄວາມສ່ວນໂຕຂ້ອຍເນາະ ບໍລິເນາະ. ໝ່ອງໃດລູກ? ເຮົານະ ເຮືອນນະ ເສົາສຸດທ້າຍນະ ຂ້ອຍຢາກໃຫ້ຢູ່ໝ່ອງນີ້ ຂ້ອຍບໍລິ ພີ້ບໍ່? ປະມານນີ້ບໍ່? ວາງອອກກໍໄດ້ ວາງອອກກໍໄດ້ ແມ່ມ້າງ ບໍ່ຢາກໃຫ້ມັນຕິດຝັ່ງນັ້ນຫຼາຍເນາະ. ແມ່ນ. ມາແລ້ວ ໄວອີ່ຫຼີນີ້ ພໍດີບໍລິສັ່ງໄມ້ ໄມ້ໜ້າ 12 ພີ່ນ້ອງ ມາຕື່ມມາເພີ່ມນີ້ແຫຼະ ເພາະວ່າຊ່າງເພິ່ນວ່າໃຫ້ເອົາມາອີກຈັກຫົກໂຕເດີວ່າຊັ້ນ ມັນບໍ່ພໍວ່າຊັ້ນ ພີ່ນ້ອງເອີຍເນາະ ສັ່ງມາເພີ່ມໃຫ້ແດ່ວ່າຊັ້ນ. ມາແລ້ວພີ່ນ້ອງ ມາແລ້ວ ໄວອີ່ຫຼີນີ້. ສະບາຍດີອ້າຍ ມາຜູ້ດຽວຊັ້ນບໍ່? ໂອເຄ ໂອເຄ ພີ່ນ້ອງເອີຍ ໂທ້ ກາດພັງດາງພັງດາງມາເລີຍ. ມາຫຍັງຊະໂຕນີ້ ອັນນີ້? ໂອ້ ເສົາອັນນັ້ນຈະເຮັດອັນຖຽງນາ. ຕີນເສົາ ຕີນເສົາ ງາມໄດ໋ ໝ່ອງນັ່ງກໍງາມນີ້ພີ່ນ້ອງເອີຍ. ອັນພໍ່ເອີຍ ພໍ່ເອົາມາຊ່ອຍແດ່ ຊ່ອຍລາວແດ່ຈັກຄົນໜຶ່ງ. ໂອເຄ ໂອ້ ເຈົ້າຕອກດັນໄວ້ບໍ່ອັນນີ້? ຕອກຕະປູ ໂດຍ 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 ເຮົາຕອກຕະປູດັນໄວ້ ພີ່ນ້ອງເອີຍ. ໄມ້ອີກຫົກໂຕເນາະ ພີ່ນ້ອງເນາະ. ສັ່ງມາມັນ ເບິ່ງເດີ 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 ເບິ່ງເດີ. ຄ່ອຍໆ ຄ່ອຍໆ. ໂອ້ໂຫ ໂອ້ຍ ສຽວເດ້. ເດີ ເບິ່ງເດີ ເບິ່ງເດີ. ໂອ້ ໂອ້ ໂອເຄ ເດີ ພີ່ນ້ອງເອີຍ ແບບມາເລັວເຄັມເລັວອີ່ຫຼີເນາະ ອັນນີ້. ໄມ້ຄືໄມ້ຄາງມັນ ພີ່ນ້ອງ ມັນບໍ່ພໍ ຄືວ່າຫັ້ນແຫຼະເນາະ. ພີ່ນ້ອງເອີຍ ເກືອບຄາໄດ້ຫັ້ນກໍໄດ້. ເທົ່າໃດອ້າຍ? ໂອເຄ ໂອເຄ ຍາວເອີຍ ສະບາຍດີເດີ ຍາວເດີ. ບໍ່ຍາວບໍ່ຕູນເນາະ ມານຳກັນສີ່ຄົນມື້ນີ້ ພີ່ນ້ອງເອີຍ. ລຸງເຮີມອອກໄປວຽກໜ້ອຍໜຶ່ງຢູ່ທາງນອກເນາະ ພໍດີເອົາ ເອົາແນ່ ເພາະວ່າຂ້ອຍຊິຈ່າຍເງິນໃຫ້ລາວກ່ອນນະນີ້ ອັນນີ້ ຕົ້ມເອົາ ຕົ້ມ ແຕ່ໄມ້ຮ້ານອ້າຍລະກອງຄຸ້ງເຄັ່ງຢູ່ນຳໝູ່ນີ້. ຈ້າ. ພີ່ນ້ອງເອີຍ ມັນ ໄວເນາະ ກະເທີນມາສົ່ງ ພີ່ນ້ອງ ກໍບໍ່ຕິລາວແຫຼະ ເພາະວ່າອັນນີ້ກະລາວຂໍຄ່ານ້ຳມັນເພີ່ມນຳ 150,000 ເພາະວ່າໄມ້ມັນຫ້າຫົກໂຕໜຶ່ງນະ ກໍບໍ່ຕິ ເພາະວ່າ ໄມ້ບໍ່ຫຼາຍ ໄມ້ມັນ ຕໍ່ໄປແຕ່ເຮົາຊິສັ່ງຫຍັງອີກບາດນີ້ ຈັກຊິວ່າຈັ່ງໃດ ກໍຍັງຊິໄດ້ສັ່ງນຳອີກຢູ່ ແຕ່ມັນກໍກະປິກກະປອຍຄືວ່າແຫຼະ ຈັກ ມີແຕ່ໃຫ້ເພິ່ນປະກອບແລ້ວ ເພິ່ນໄລ່ແລ້ວຈັ່ງເອົາບາດດຽວ ສະບາຍກ່ອນ ເພາະວ່າຕອນນີ້ແຫຼະເພິ່ນຢາກປະກອບກ່ອນນະ ເປັນໄມ້ປະກອບ ແລ້ວເພິ່ນຊິຍົກກ່ອນແຫຼະ. ແມ່ນ ເທື່ອໜ້າກະຊິໂຮມເບິ່ງກ່ອນ ຖ້າໃຫ້ມັນຫຼາຍໆແດ່ ແລ້ວຈັ່ງຊິໄດ້ສັ່ງນຳອ້າຍໄມ້ອີກ. 1,950,000. ອັນນີ້ກະບໍ່ລີເອົາ ຫັກເອົາເງິນໂຕ 9 ລ້ານຫັ້ນແຫຼະ ເງິນຄ່າຊ່າງຫັກແບ່ງອອກກ່ອນພີ່ນ້ອງເອີຍ ມັນບໍ່ພໍບໍ່ຫຍັງກໍຈັ່ງວ່າກັນ ເພາະວ່າໄມ້ນີ້ມັນບໍ່ພໍເດ້ ເອົາຫັກອອກກ່ອນບາດນີ້ 1,950,000. ໂອເຄ ຂອບໃຈຫຼາຍໆ ແນວໃດຊິໂທຫາ ໂດຍ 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 ຂອບໃຈ ຂອບໃຈ ໂອເຄ ພີ່ນ້ອງ 1,950,000 ພີ່ ມາພີ່ ກຶບາດນີ້ ນັ່ງນີ້ເຮົາກຶ. ບາຍດີເດີກຶເດີ. ວ່ານີ້ບໍ່ໄດ້ມາຫາກຶເພິ່ນພີ່ນ້ອງເອີຍ ບໍ່ໄດ້ມາມື້ໜຶ່ງ ຄືວ່າໝາກລຳຍອກ ໝາກລຳໄຍລົ້ມເບິດແລ້ວບໍ່? ໂດຍ. ໃຜໄປກະທື່ມມັນ? ບໍ່ມີໃຜ ມັນລົ້ມເອງ ແຕ່ເຊົ້າຫັ້ນວ່າ ຕອນໄປຖ່າຍກັບອ້າຍເພິ່ນບໍ່ ມັນນ້ອຍໃຈແລ້ວບໍ່ດີ? ຮະ? ວ່າຊິຕັດຢູ່. ເຈົ້າຍັງມານີ້ກໍໄດ້ ດຽວກ້ອງອ້າຍເຫັນໄດ້ຢູ່ບໍ່? ຍັງມາ ກ້ອງບໍ່ເຫັນ ເອົາໝຸນມາ ໂອເຄ ຂອບໃຈ ວ່າຍາວໄດ້ແລ້ວ. ມັນນ້ອຍໃຈ. ນ້ອຍໃຈຫຍັງ? ບໍ່ຕູນເວົ້າວ່າອອກແລ້ວອັນນີ້ລະວະ ລວບລົງເລີຍບາດນີ້. ນຳຫຼັງຢູ່ແບບຄິດນະ ຄິດຫຼາຍແລ້ວແບບ ກູກໍເຖົ້າແລ້ວຕົວະນີ້ ຢູ່ຫັ້ນນະ ທີ່ໃດກໍຂ້າຕົວຕາຍກໍໄດ້. ຕົ້ນລຳໄຍແມ່ນບໍ່? ໂດຍ. ເປັນຍ້ອນເຈົ້າບໍ່ຊະນະ? ອໍ ຕາຍ ຂ້ອຍລະວັງຊິໄດ້ກິນໝາກມັນຢູ່. ໂອ້ ໄດ້ແລ້ວບໍ່ ໝ່ອງຕັ້ງເຮືອນຕັ້ງຊານນະ ຕັ້ງໝ່ອງໃດ? ບໍ່ຮູ້ ແຕ່ວ່າທາງຊຸມອ້າຍວ່າຊິໃຫ້ມ້າງເຮືອນແຕ່ເກົ່າ ແລ້ວກໍມ້າງໄດ້ ແລ້ວແຕ່ຊຸມເຈົ້າ ແລ້ວແຕ່ ເພາະວ່າເຮືອນເຈົ້າ ອ້າຍເວົ້າໄປຫຼອນໆຊິໂລດ ອ້າຍເຮັດແລ້ວອ້າຍກໍບໍ່ໄດ້ມາຢູ່ນຳ. ຕອນນີ້ນ້ອງບໍ່ມີຜິດມີຖືກເດີ. ໂດຍ ນ້ອງບອກໄດ້ເລີຍວ່າຊິໃຫ້ເພິ່ນຕັ້ງໝ່ອງໃດ ໝ່ອງໃດແຈໃດ. ຕອນນີ້ນ້ອງເວົ້າປຶກສາກັບແມ່ກັບພໍ່ເຈົ້າໄດ້ເລີຍຕອນນີ້. ຕອນນີ້ບໍ່ມີຜິດມີຖືກ ເຈົ້າບໍ່ຕ້ອງຢ້ານວ່າຢ້ານຜິດຢ້ານຖືກ. ບໍ່ ແບບ ທາງອ້າຍເພິ່ນວ່າເພິ່ນຢາກເຮັດບ່ອນງາມໆ ເພິ່ນວ່າຕ້ອງມ້າງເຮືອນແຕ່ເກົ່າ. ອ້າຍຄົນໃດ? ອ້າຍເພິ່ນສ້າງ. ບໍ່ແຫຼະເຮີ້ຍ ວ່າເຈົ້າມັກນຳເພິ່ນຢູ່ບໍ່ລະ? ບ່ອນເກົ່ານີ້. ແມ່ນ ບໍ່ກ່ຽວໄດ້ກັບຊ່າງນີ້. ຊ່າງເພິ່ນແນະນຳຊື່ໆວ່າ ຕັ້ງຢູ່ນີ້ລະງາມ ຕັ້ງຢູ່ນີ້ລະບໍ່ງາມ ແຕ່ວ່າໃຈເຈົ້າຄິດແບບໃດກໍສຸດແລ້ວແຕ່ເຈົ້າຕອນນັ້ນ. ນ້ອງບໍ່ຮູ້ແບບທາງພໍ່ແມ່ ແບບນ້ອງບໍ່ຮູ້ວ່າຈັ່ງໃດກໍຢູ່ໄດ້. ພີ່ນ້ອງເອີຍ ດຽວຈັ່ງໄປເບິ່ງນຳກັນຈັກໜ່ອຍ. ສຽງກໍຊິລົບກວນແດ່ໜ້ອຍໜຶ່ງພີ່ນ້ອງເອີຍ ມັນ ເພິ່ນກຳລັງບາກ ກຳລັງບາກຄໍເສົາຢູ່ ກຳລັງກ້ອງຫຶ່ນໆຢູ່ພີ່ນ້ອງເອີຍ. ນ້ອງເລືອກເອົາໂລດ ດຽວອ້າຍຊິໄປຄຸຍນຳແມ່ເຈົ້າຢູ່ ລາວກໍຊິບໍ່ກ້າເວົ້າອີກແຫຼະ ວ່າຊິຕັ້ງໝ່ອງໃດຫັ້ນນະ. ກໍແລ້ວແຕ່ແບບທາງຊຸມອ້າຍມັກບ່ອນໃດງາມ. ບໍ່ ບໍ່ກ່ຽວກັນ. ບໍ່ກ່ຽວ. ເອົາຊຸມເຈົ້າຫັ້ນແຫຼະ ມັກຢູ່ໃສເອົາ ເລືອກເອົາໂລດ. ໄປຖາມແມ່ກໍໄດ້. ມັກຢູ່ໃສລະຈັ່ງເລືອກເອົາ ເຮັດຢູ່ໃສ. ຄັນວ່າຊິຕັ້ງໝ່ອງເຮືອນເກົ່ານີ້ກະຍ້າຍເຮືອນເກົ່າອອກ. ໂດຍ ທາງແມ່ເພິ່ນວ່າກໍຊິຕັດເສົາຢູ່ ແລ້ວກໍບໍ່ມ້າງດອກ ແບບໃຫ້ຄົນແຖວບ້ານນີ້ມາຊ່ອຍຕັດເສົາ ແລ້ວກໍຊິມາປູກຕົງນີ້. ມ້າງບໍ່? ຍົກເອົາ ຍົກເອົາມາຂ້າງຫຼັງເນາະ. ໂດຍ. ເພາະວ່າມ້າງມັນໝຸ່ນມາເລີຍໄດ໋ ເຮືອນເຈົ້າເຮັດຫຍັງບໍ່ໄດ້ເລີຍໄດ໋ບັດນີ້. ຢ້ານແຕ່ເຮັດໄດ້ແຕ່ຕູບນ້ອຍໆຫັ້ນໄດ໋. ມັນຊິລຳບາກ ກໍຕໍ່ໄປກໍໄວ້ເຮັດເຮືອນຢູ່ເຮືອນຄົວ ຖ້າເຮືອນຕອນນີ້ແລ້ວກໍໄວ້ເຮັດເຮືອນຄົວ ເຮັດໝ່ອງເຮັດຢູ່ເຮັດກິນຫັ້ນນະ. ກໍໄດ້ ຕົວນັ້ນກໍບໍ່ມີບັນຫາ. ຕຽງເຕັ້ນໆ ຄັກອີ່ຫຼີເປັນຫຍັງ. ທີມງານເດ້ວ່າໝ່ອງໃດຊະ ເຮືອນລາວໄດ້ລະບໍ່? ຄືເຫັນວ່າໝ່ອງພາກັນຫາຢູ່ ໝູ່ເຫັນດີໝ່ອງໃດນະ ຕັ້ງເຮືອນ ຮະ ຮະ ຄວາມເຫັນສ່ວນໂຕຫັ້ນນະ. ສົມມຸດເປັນເຮືອນເຈົ້ານະ ສົມມຸດເປັນເຮືອນເຈົ້າ ເຈົ້າຊິຕັ້ງໝ່ອງໃດ? ຮະ ເອົາໝ່ອງເກົ່າບໍ່? ປູໝ່ອງເກົ່າເນາະ ເອົາເຮືອນເກົ່າອອກເນາະ ກັບມາພີ້. ອັນນີ້ເປັນຫຼາຍຢ່າງຫັ້ນນະ ອັນນີ້ກໍຂຶ້ນ ຖາມຄວາມເຫັນ ຖາມຄວາມເຫັນ. ທີມງານຫັ້ນເຫັນດີວ່າຢາກປຸກໝ່ອງເກົ່າເນາະ ຄວາມເຫັນສ່ວນໂຕດອກອັນນີ້ພີ່ນ້ອງເອີຍ. ຄືສົມມຸດວ່າບ່າວຍາວ ສົມມຸດວ່າເປັນເຮືອນບ່າວຍາວເອງຫັ້ນນະ ບ່າວຍາວຊິປຸກຢູ່ນີ້ ໝ່ອງເກົ່ານີ້ ຍ້າຍຕົວນີ້ອອກ ບ່າວຕູນກໍມັກຢູ່ນີ້. ໂອ້ ນ້ອງພອນໄດ້ເຮືອນໃໝ່ແລ້ວບາດນີ້. ໂຢ ໂດຍ. ເຮືອນງາມເດ້ອ້າຍເອີຍ ບາດນີ້. ແລ້ວເຮັດແນວໃດບາດນີ້? ເອົາ ເຮັດແນວໃດພອນແຫຼະ? ໂດຍ ສະບາຍດີ. ໄດ້ເຮືອນໃໝ່ ໂດຍ ສະບາຍ ເນາະ. ໄດ້ເຮືອນໃໝ່ວະ. ມື້ນັ້ນບ່າວຕູນຄືເພິ່ນມາມື້ນັ້ນນະ ມື້ໃດອະ? FC ບອກວ່າຈູງລົດອັນລອຍນ້ຳເຈົ້າວ່າ. ບໍ່ ໂອ້ຍ ຢ້ານຄືກັນເນາະ. ຖ້າແບບທາງອ້າຍຊິປູກບ່ອນເກົ່ານີ້ກໍໄດ້. ຮະ? ວ່າຊິປູກບ່ອນເກົ່າກໍໄດ້ ທາງແມ່ເພິ່ນກໍວ່າຢູ່ມື້ເຊົ້ານີ້ ເພິ່ນວ່າຊິໄດ້ຕັດຫົວມັນມາ. ບໍ່ ອ້າຍຖາມອີ່ຫຼີ ເຈົ້າເວົ້າແລ້ວບໍ່ມີຜິດມີຖືກ ໃຈເຈົ້າອີ່ຫຼີ ເຈົ້າມັກໝ່ອງໃດ? ໃຈເຮົານະ? ແມ່ນ. ຢູ່ບ່ອນໃດກໍໄດ້ ແຕ່ນັ້ນແມ່ວ່າຢາກໄປພຸ້ນກໍແລ້ວແຕ່ ແບບຢາກໄປພຸ້ນມັນກໍບໍ່ຄັກປານໃດເນາະວ່າເນາະ ຄິດວ່ານະ. ມັນກໍຊ້ຳ ເວົ້າມັນກໍຊ້ຳຖາມອ້າຍຄືເກົ່າແຫຼະ ມັນກໍບໍ່ໄດ້ຄືເກົ່າ ອ້າຍຖາມເຈົ້າເດ້. ໂດຍ. ຖ້າສົມມຸດວ່າເຈົ້າຊິມາປຸກ ຍຳໆມາພັງພີ້ ຕໍ່ໄປດິນໝ່ອງເຮົານັ່ງຢູ່ນີ້ ມັນຊິເປັນດິນໃຜບັດ? ດິນພໍ່ຕູ້. ດິນພໍ່ຕູ້. ໂດຍ. ແລ້ວສົມມຸດວ່າລາວຊິມາໃຫ້ລູກຫຼານມາ ກໍມັນກໍຊິມາຕິດກັບທາງນີ້ແມ່ນບໍ່? ໂດຍ. ເພາະວ່າມັນເປັນດິນອີກຄົນໜຶ່ງເດ້ຢູ່ນີ້. ໂດຍ. ແລ້ວເຈົ້າຊິຫຍັບໄປປຸກທາງພຸ້ນ ມັນກໍຊິໄປຕິດກັບພໍ່ຕູ້ເມຍເດັກ ເມຍເດັກຫັ້ນ. ໂດຍ. ແລ້ວເຈົ້າຫຍັບມາປຸກພັງພີ້ ມັນກໍຊິຕິດກັບເດີ່ນຄົນຢູ່ພີ້. ກໍແລ້ວແຕ່ ຕົວນັ້ນບໍ່ມີບັນຫາດອກ. ຕ້ອງປູກເອົາເຄິ່ງກາງເນາະ. ກໍລະຫວ່າງກາງກໍໄດ້. ແຕ່ວ່າຄວາມໝາຍວ່າ ບາງທີເຮົາຢາກຫຍັບມາແຈໃດແຈໜຶ່ງ ແລະອີກແຈໃດແຈໜຶ່ງ ແລະເຮົາເຮັດໜ້າເດີ່ນໜ້າເຮືອນ ປູກຜັກປູກຫຍ້າຊີ້ນະລະ ມັນກໍງ່າຍ ຕົວນັ້ນກໍໄດ້. ໂດຍ. ຖ້າເຮົາປຸກລະຫວ່າງກາງ ມັນກໍພໍດີ ພໍດີເຄິ່ງໆກາງໆນະ ບັດຊິເຮັດຫຍັງກໍຍາກບັດນີ້ຫັ້ນນະ. ອັນນີ້ຄວາມເຫັນອ້າຍດອກ ແຕ່ວ່າກໍປຸກລະຫວ່າງກາງກໍງາມຄືກັນພີ່ນ້ອງເອີຍ. ແຕ່ເຮົາປຸກມາໃຫ້ມັນແບບ ໃຫ້ມັນມີໜ້າບ້ານແດ່. ຫຍັບໄປພຸ້ນບໍ່? ສຸດແລ້ວແຕ່ ໂຕນີ້ໄປປຶກສາກັນກ່ອນກໍໄດ້. ນ້ອງບໍ່ຮູ້ ຕ້ອງຖາມແມ່ເພິ່ນ. ຖາມແມ່ກໍໄດ້. ແຕ່ວ່າທາງອ້າຍເພິ່ນວ່າປຸກບ່ອນເກົ່າງາມ ແລ້ວກໍໄດ້ມ້າງເຮືອນໂຕເກົ່າ. ກໍບໍ່ຍາກເນາະ ແບບທາງແມ່ ກໍຍ້ອນໆມາພີ້ນີ້ກໍໄດ້ ໃຫ້ມັນມີໜ້າບ້ານຫັ້ນນະ. ແຕ່ຖ້າປຸກລະຫວ່າງກາງກໍງາມ ກາງໆ ໃຫ້ມັນມີເດີ່ນໜ້າບ້ານນີ້. ຖ້າວ່າມາຮິມແຈກໍມັນກໍຊິມາແຈນີ້ໂພດ ໄປແຈພຸ້ນກໍຊິໄປຂ້າງນັ້ນໂພດຫັ້ນນະ. ລະຫວ່າງກາງກໍງາມຢູ່ອ້າຍ ສ່ວນໂຕອ້າຍໄດ໋ອັນນີ້ ຄວາມເຫັນສ່ວນໂຕ ປຸກລະຫວ່າງເຄິ່ງກາງຫັ້ນນະ ພໍດີເຄິ່ງໆກາງໆ. ໂດຍ ໆ. ແຕ່ວ່າຄືເຮືອນອ້າຍກໍຢູ່ອີກແຈໜຶ່ງຄືກັນ ແຕ່ອີກແຈໜຶ່ງນະເປັນໝ່ອງຈອດລົດ ກໍຢູ່ຮິມໆ ບໍ່ໄດ້ຢູ່ກາງ. ແຕ່ວ່າຕໍ່ໄປເຈົ້າມີລົດມີລາງ ມັນພັດຖ້າປຸກຢູ່ກາງ ມັນຍາກອີກບັດ ໝ່ອງຈອດລົດຈອດລາງຫັ້ນນະ. ສົມມຸດຈະມີລົດຄືອ້າຍນີ້ ກໍບໍ່ມາຈອດອີກບັດ. ໂອ້ ຖ້າມີກໍ ຖ້າບໍ່ມີກໍຊິໄດ້ເປັນລົດໄຖນະ ລົດຕົວນີ້ ມັນບໍ່ແນ່ເດ້ຫຼ້າເອີຍ. ກໍສະບຸນວາສະໜາມີເນາະ. ເກີດເຈົ້າໄປໄດ້ຜົວຝຣັ່ງເດ້ ເອົາຜົວຝຣັ່ງຊື້ໃຫ້ກໍໄດ້ແຫຼະລົດ. ຜົວຝຣັ່ງ ເອົາມາແນມນ້ອງ. ເອົາແມ່ນບໍ່? ເກີດໄປໄດ້ຜົວ ບໍ່ແມ່ນຜົວຝຣັ່ງ ກໍໄປໄດ້ຜົວຄົນລວຍຊະ ຄົນມີເງິນມີທອງແດ່. ຄົນບໍ່ຄິດບໍ່ຍາກດອກ ສຳລົດອ້າຍ ເພິ່ນຊື້ໃຫ້ຄາວດຽວ ແມ່ນບໍ່? ເອົາຄົນມີເງິນຫັ້ນນະ ມັນກໍງ່າຍ ຕົວນີ້ກໍໄດ້. ຫຼືວ່າເຈົ້າຖືກເລກ 800 ລ້ານ 1000 ລ້ານ ມັນກໍເປັນໄປໄດ້ ເຈົ້າກໍຊື້ເອົາ. ເຈົ້າຖືກ ເຈົ້າຊິຊື້ຢູ່ບໍ່ນີ້? ໃຫ້ເບິ່ງ ບໍ່ຊົງ ຂັບບໍ່ເປັນ. ບໍ່ເປັນ ຖືກຫັ້ນ ນ້ອງຢາກໄດ້ນາ. ຮະ? ຢາກໄດ້ນາ. ຢາກໄດ້ນາ. ໂດຍ. ແບບເຮັດໄຮ່ເລື້ອຍໆ. ຢາກໄດ້ນາໄວ້ປູກເຂົ້າ. ໂດຍ. ຫຼາຍກວ່າ. ໂດຍ. ຫຼາຍກວ່າລົດອີກ ລົດແບບນີ້ ຖ້າໄດ້ນາແລ້ວກໍຢາກໄດ້ລົດໄຖ ແລ້ວກໍ ຖ້າເປັນລົດນີ້ຢາກໄດ້ລົດໄຖ. ໂດຍ. ໄວ້ໄປຫັ້ນໄປນີ້ງ່າຍກວ່າເນາະ. ໂດຍ. ເອົາ ກໍຈັ່ງວ່າກັນ ຕອນນັ້ນກໍໄດ້. ໂອ້ ເນາະ ແລ້ວສຽງມັນຄືວ່າຢາກດັງໆ ຂ້ອຍຢາກໄດ້ຍິນຢູ່ໃດບໍ່ຍາວ ສຽງດັງຢູ່. ແມ່ນ ສາມມື້ນີ້ ຄົບສອງໂຕເລີຍ. ເພາະວ່າຄົບແລ້ວສອງໂຕ. ເອົ້າ ແລ້ວກໍຈັກໜ່ອຍຊິໄປຍ່າງເບິ່ງໝ່ອງລາວຊິເຮັດເຮືອນເຮັດຊານ. ຝາກ ອັນນີ້ກະມີແຕ່ເງິນອ້າຍ ຕອນທີ່ອ້າຍ ໂອ້ຍ ຕອນທີ່ອ້າຍຊິເກັບໄວ້ເຮັດຄ່າຊ່າງຫັ້ນເດີ. ກະເວົ້າງ່າຍໆ ຍັງເຫຼືອເງິນນຳບ່າວລີ 7 ລ້ານບາດນີ້ ສອງ ສີ່ ຫົກ ເຈັດ ເພາະເງິນຄ່າຊ່າງບ່າວລີໃຫ້ມັນ 9 ລ້ານຕະກີ້ ແລ້ວແບ່ງມາຊື້ໄມ້ໃຫ້ເຈົ້າ ບາດນີ້ມັນກະເບິດລ້ານ ເກືອບ 2 ລ້ານ ຕີໄປ 2 ລ້ານຊະ ພີ່ນ້ອງ ໄມ້ກີ້ນີ້ ແລ້ວກະຈັ່ງວ່າກັນ ບາດນີ້ມັນກະຄ່າຊ່າງກະຂາດໄປແລ້ວເດ້ ບາດນີ້ 2 ລ້ານແລ້ວເນາະ ພີ່ນ້ອງເນາະ. ແລ້ວເຮົາກໍຈັ່ງວ່າກັນ ມັນບໍ່ພໍເດ້ ສະໄມ້ມັນຈຳເປັນຕ້ອງໃຊ້ກ່ອນ ມັນກໍຕ້ອງມາສັ່ງມາ ມັນບໍ່ພໍເດ້ ເຮັດຈັ່ງໃດ. ຝາກອີ່ຫຼ້າຂອບມົກຂອບໃຈແດ່ ຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະ ເບິດສູ່ຄູ່ສູ່ຄົນທີ່ຊ່ອຍເຈົ້າມາເດີ. ອ້າຍບິແບ່ງເງິນໂຕນີ້ມາຊື້ໄມ້ໃຫ້ກ່ອນ. ໂດຍ ຕ້ອງຂອບມົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ເບິດທຸກຜູ້ທຸກຄົນທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ທາງພໍ່ແລະແມ່ໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມຄວາມມຸ່ງມາດປາດຖະໜາ. ໂດຍ. ຕົກໃຕ້ຂໍໃຫ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແຫວນຂໍ້ມືໃຫ້ໄດ້ແກ້ວມະນີໂຊກ ໂທດຢ່າມາຜ່ານ ມານຢ່າມາບຽດເດີ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີ ສາທຸ. ໂດຍ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເນາະ. ພີ່ນ້ອງ ໃຫ້ໄດ້ເງິນໄດ້ຄຳຂຶ້ນເລື້ອຍໆເນາະ ທະວີຂຶ້ນຫຼາຍໆ ຍົດຕຳແໜ່ງກໍໃຫ້ໄຫຼຂຶ້ນເລື້ອຍໆເນາະ ຊັບສິນເງິນທອງໃຫ້ຫຼັ່ງໄຫຼຂຶ້ນເລື້ອຍໆ ບໍ່ໃຫ້ລົງເດີເນາະ. ໂດຍ ສາທຸ. ຜູ້ໃຫຍ່ໃຈບຸນກໍໄດ້ ພີ່ນ້ອງເອີຍ ທີ່ໄດ້ຊົດໄດ້ຊ່ອຍນ້ອງໆເພິ່ນເນາະ. ເອົາ ມີແຫຼະ ບັດນີ້ແຫຼະ ເຮົາຊິອັນປະທານອາຫານນີ້ ຈັບອັນນີ້ໃຫ້ແດ່ ຊິໄປເບິ່ງໝ່ອງນີ້ເພິ່ນໜ້ອຍໜຶ່ງ ແລ້ວກໍຊິຈົບລະພີ່ນ້ອງເອີຍ. ເກີບງາມແທ້ ໄດ້ເກີບໃໝ່ແທ້ນີ້ ເກີບບ່າວໄລເອົາໃຫ້ວານນີ້. ເກີບອ້າຍວານນີ້ໃສ່ ເຈົ້າເອົາໄວ້ໃສຊະ? ແມ່ໄວ້ ຈັກແມ່ໄວ້ບ່ອນໃດ? ໂອ້ຍ ມາໃຫ້ເດີ. ເດີ. ໄປພີ່ນ້ອງເອີຍ ນີ້ກໍຊ່າງເພິ່ນກົບໄມ້ ໂອ້ ຖືວ່າໄວເນາະ ແລ້ວບໍ່ລະ? ເສົາກໍລຳບາກ ເພິ່ນບາກແລ້ວ ແຕ່ວ່າຍັງແຕ່ໄມ້ແປ້ນ ຍັງແຕ່ໄມ້ແປ້ນກັບໄມ້ 48 ບັດນີ້ພີ່ນ້ອງເອີຍ. ຖືວ່າໄວເຕີບຢູ່ ຊ່າງເຮົາກໍສອງຄົນໜຶ່ງ ສາມຄົນ ທັງພໍ່ເຮົາ ພໍ່ນ້ອງພອນນີ້ແຫຼະ ເພິ່ນຊ່ອຍກັນເນາະ. ແມ່ນ ກໍຊ່ອຍກັນນີ້ແຫຼະພີ່ນ້ອງ ມັນຈັ່ງແລ້ວໄວ. ບໍ່ເປັນຫຍັງ ແບບດຽວກັບພໍ່ນ້ອງປູນານະ ພໍ່ນ້ອງປູນາຢູ່ນັ້ນກໍ ລາວກໍຊ່ອຍຈົນແລ້ວ ລາວກໍໄດ້ ນັ້ນກໍໄດ້. ເພາະວ່າເຮືອນຕົວເອງເດ້ ເຮົາເຮັດເອງ ເຮົາກໍຍັງເຮັດຊ່ອຍກັນ. ອັນນີ້ປັບໜ້າດິນບໍ່ນີ້? ໃຜເປັນຄົນປັບອັນນີ້? ດິນນ້ອງກໍບໍ່ໄດ້ປັບຫຍັງຫຼາຍດອກພີ່ນ້ອງ ມັນຢາກພຽງຢູ່ ຊິຄ່ອຍກໍຢູ່ນີ້ແຫຼະນີ້ ຄ່ອຍແດ່ໜ້ອຍໜຶ່ງ. ແມ່ ມາຫາເຮົາແດ່ໜ້ອຍໜຶ່ງ. ໃຜເຄີຍຕົກຊານຢູ່ບໍ່? ຕົກຊານ ຜູ້ບ່າວລອຍຂຶ້ນຫາບໍ່ ຄືເປັນປ່ອງ? ວ່າຫຍອກວ່າແຊວນ້ອງ. ສະບາຍດີເດີແມ່ເດີ. ສະບາຍດີ. ສະບາຍດີ. ແລະເຮົາຢາກຖາມໝ່ອງປຸກເຮືອນປຸກຊານນີ້ແລ້ວ ເວົ້າກັນແນວໃດ ປຸກໝ່ອງໃດ? ປຸກໝ່ອງໃດກໍແລ້ວແຕ່ແມ່ເພິ່ນວ່າ ໝ່ອງນີ້ລູກເອີຍ ປຸກ ໄປມ້າງ ມ້າງໝົດ. ແລ້ວໄດ້ຈຸດກາງນີ້ນະເບິ່ງ. ແມ່ມັກຢູ່ນີ້ເນາະ ຄວາມໝາຍວ່າ ຄວາມໝາຍໝ່ອງນີ້ແຫຼະ ຄືຊິມັນກວ້າງແດ່. ເອົາລູກໃຫ້ມ້າງກໍມ້າງ ເກີດກໍມ້າງ ເຮືອນຊານກໍມ້າງ ເຮືອນອັນນີ້ກໍມ້າງໝົດ. ຄືຕາມຫຼັກໃຈຂ້ອຍແມ່ນບໍ່? ໃນຄວາມສ່ວນໂຕຂ້ອຍເນາະ ບໍ່ລີເນາະ. ໝ່ອງໃດລູກ? ເຮົານະ ເຮືອນນະ ເສົາສຸດທ້າຍນະ ຂ້ອຍຢາກໃຫ້ຢູ່ໝ່ອງນີ້ ຂ້ອຍບໍ່ລີ ຊ່ວງ ພີ້ບໍ່? ປະມານນີ້ບໍ່? ວາງອອກກໍໄດ້ ວາງອອກກໍໄດ້ ແມ່ມ້າງ ບໍ່ຢາກໃຫ້ມັນຕິດຝັ່ງນັ້ນຫຼາຍເນາະ. ແມ່ນ ຄວາມໝາຍວ່າ ແລ້ວບັດນີ້ນະ ຖ້າເຮົາຢາກຕໍ່ເຮືອນຄົວໄປຫັ້ນກໍໄດ້ອີກ ກໍງາມຢູ່ຝັ່ງພີ້ກໍໄດ້ ແລ້ວກໍຕໍ່ໄປເຮົາເຮັດຮົ້ວ ເຮົາໄວ້ຫຍັງ ເອົາໄວ້ເຮັດຢ່າງອື່ນ ປະມານວ່າເສົາສຸດທ້າຍໂຕນີ້ເດ້ ໃຫ້ມັນຢູ່ໃສ? ເອົາເສົາສຸດທ້າຍໂຕພີ້ກ່ອນ ໃຫ້ມັນຢູ່ລະຫວ່າງໃດ? ມັນກໍຂຶ້ນຢູ່ກັບ ໄລຍະຕອນນັ້ນອີກເນາະ ໄລຍະຕອນນັ້ນອີກ ຍັງ 6 ແມັດ 6 ແມັດໜຶ່ງນະ ບໍ່ໄດ້ໄກປານໃດດອກ ປະມານໝ່ອງເຮົາຢືນຢູ່ນີ້ແຫຼະນີ້ ນີ້ ງາມເລີຍ ນີ້ກໍໂອເຄຢູ່ ເສົາສຸດທ້າຍທາງຫຼັງນີ້ຢູ່ນີ້ບໍ່? ບໍ່ໃຫ້ມັນຄ້ອຍຫຼາຍຫັ້ນນະ ລະຫວ່າງນີ້ໄດ້ເລີຍນີ້ ເສົາໄຟຟ້າຢູ່ໃສ? ໃຫ້ມັນວິດແລະສາຍໄຟຟ້າ ວິດສາຍໄຟຟ້າຫັ້ນ ວິດຢູ່ ວິດຢູ່ ວິດສາຍໄຟຟ້າ ຕົ້ນລຳໄຍນັ້ນກໍລົງແລ້ວເນາະ ມັນຊິແປນຢູ່ ແຕ່ວ່າຕອນນັ້ນນະຊິເອົາໄວ້ ບໍ່ລົງແລ້ວ ຕອນນັ້ນໄວ້ກິນໝາກມັນ ໂອ້ ງາມເລີຍຕົວນັ້ນ ໄດ້ປະດັບເຮືອນເລີຍ ມີກະຕູບ ມີກະຕູບໄປຫັ້ນ ແມ່ນ້ອງພອນຄອຍວ່າຢູ່ ນີ້ກໍຫັນໜ້າອອກນີ້ ພີ່ນ້ອງ ອອກທາງນີ້ ເອົາໄມ້ເຫຼືອກະຕູບເຫຼືອ ເຮັດກະຕູບນັ່ງໄປຄອຍຜູ້ບ່າວນັ່ງມາກໍ ນັ່ງຫຼິ້ນນັ້ນແຫຼະ ຂາຍເຄື່ອງ ຂາຍເປັນບໍ່? ຂາຍເຄື່ອງ ແລ້ວກັນ ທອນເງິນບໍ່ເປັນດອກບັດ ງາມຢູ່ ເພາະວ່າຊິເລີຍນີ້ໄປກໍມັນຄ້ອຍນີ້ ນີ້ຢາມັນຊະ ແລ້ວຈັ່ງເຮັດມັນ ແຕ່ຕົວນີ້ ກໍເຈົ້າຊື້ 1,000 2,000 ຫັ້ນທອນໄດ້ ຈັກແລ້ວເນາະ ເວົ້າໜັງສືໂຍ ເອົາ ຄວາມຝັນເຈົ້າບໍ່ຢາກໄດ້ບໍ່ ຮ້ານຂາຍເຄື່ອງຂາຍຂອງ? ຢາກໄດ້ຢູ່ ແຕ່ວ່າແບບຄືອ້າຍວ່າມັນເປັນທອນເງິນ ແລ້ວຊື້ 2,000 1,000 ໄດ້ ທອນບໍ່ເປັນອີກບໍ່? ຄືວ່າຄົນຫາຍກຳໄລຄົນເດີຕິ ເວລານີ້ຫັ້ນລູກໃຫ້ຕັດບໍ່ເຮືອນໃຫຍ່ ຄັນວ່າແມ່ວ່າປຸກຢູ່ນີ້ກໍມັນຕ້ອງໄດ້ຫຍັບ ຫຍັບຍ້າຍແຫຼະ ບໍ່ໄປເຈາະຕິ ໄປຕິ ຫາມກໍໄດ້ແມ່ເອີຍ ຫາມລະຢັນຊ້ຳບໍ່ລູກ ອັນນີ້ຫັ້ນມ້າງໝົດລະ ເກີຍເກັບມ້າງໝົດ ສານມ້າງ ຄຳຊິມ້າງກໍມ້າງທີ່ມັນເປັນຄຳເລົ່ານັ້ນ ໂຕເຮືອນໄຟນີ້ບໍ່? ໂດຍ ລວມເບິດເລີຍບໍ່? ເຮືອນອັນນີ້ຫັ້ນໄດ້ມ້າງໝົດ ເກີຍກໍມ້າງລະ ເອົາແຕ່ເຮືອນໂຕນັ້ນເດ້ລູກ ພວກເຮົາເວົ້າໂຕນີ້ໄດ໋ ເກີຍໂຕນີ້ໄດ໋ ເອົາອອກ ໂຕລະຕໍ່ນີ້ ແຕ່ເຮືອນໃຫຍ່ນະເອົາໄວ້ລະຫາມໄປ ແມ່ນບໍ່ແມ່? ໂດຍ ຫາມໄປ ເພາະລາວບໍ່ຢາກມາ ເພາະວ່າອອກ ບໍ່ງ່າຍເອົາອອກຫັ້ນນະ ເພາະວ່າ ເພິ່ນດຽວມານັ້ນເຫັນເຮືອນງາມນີ້. ຊ່ຳບໍ່ຫວັງ ອັນນັ້ນແຕ່ວ່າກໍຄັນລູກບໍ່ມາຈະຢ້ານແມ່ບໍ່ຊ່ຳ ຫ້າມໄປໝົດ ຫັ້ນບໍ່ຫຼາຍຄົນ. ບໍ່ແລ້ວຫາ ຕ້ອງຫາພີ່ນ້ອງ ຫາຍາດຕິພີ່ນ້ອງນຳບ້ານນີ້ແຫຼະ. ໂດຍ. ຄັນຊັ້ນລະບໍ່ຜ່ານ. ເຮົາກໍຍອມຄືກັນໄດ໋ ໂຕນີ້ມີແຕ່ແມ່. ມັນກໍແບບທາງແບບຊຸມອ້າຍກໍປະມານສີ່ຫ້າຄົນເນາະ ຖ້າບໍ່ເອົາຄົນໃນບ້ານຊ່ອຍ. ຄົນໃນບ້ານແດ່ຊ່ອຍກັນ. ກໍ ຈັ່ງວ່ານີ້ແຫຼະ ແຮງອ້າຍກໍຈັກຊິຊ່ຳໃດແຫຼະ. ໂດຍ ກໍແບບວ່າ ແບບຄົນໃນບ້ານຍໍກໍໄປຕິ ແບບນີ້ ເອົາຫຼາຍຄົນ. ເອີ ໄປດອກ ເຮົາຄົນອັນນີ້ໄດ້ ຊຸມອ້າຍກໍຈະຄົນ ໜຶ່ງ ສອງ ສາມ ສີ່ ຫ້າ ຄັນວ່າມາຫຼາຍຄົນກໍໄດ້ຢູ່. ກໍຊ່າງພ້ອມນີ້ ຊ່າງກັນແດ່ຫັ້ນນະ. ກໍຫາມາເພີ່ມອີກສີ່ຫ້າຄົນກໍໄດ້ແຫຼະ ຍົກໄດ້ແຫຼະ ຊ່ຳເຮືອນນະ. ອັນນັ້ນຈະວ່າ ບໍ່ມີບັນຫາ. ທາງແມ່ຈັ່ງວ່າຕັດເຮືອນໃຫ້ຢູ່ໄປ. ໂດຍ ໂດຍ ອັນນີ້ເຮົາກະບໍ່ມີຜິດມີຖືກເດີແມ່ເດີ ສຸດແລ້ວແຕ່ເຮົາຖາມຄວາມຕ້ອງການຂອງເຈົ້າຫັ້ນນະ ວ່າຢາກປຸກຢູ່ເຈໃດ ໝ່ອງໃດແຫຼະ ເຮົາກໍຊິບອກຊ່າງເພິ່ນໃຫ້ ບໍ່ຍາກໂຕນີ້. ແລ້ວແຕ່ລູກ ລູກຄວາມໝ່ອງໃດກໍແມ່ກໍເຫັນດີຄືກັນ ລູກເອີຍ. ມັນແລ້ວແຕ່ກໍເອົາໝ່ອງນີ້ແຫຼະ. ຢູ່ນີ້ແລ້ວແຫຼະ ລາວວ່າ ໃນເມື່ອລາວວ່າມັກຢູ່ນີ້ກໍໂອເຄເນາະ ແມ່ໂອເຄເນາະ. ນ້ອງພອນໂອເຄບໍ່? ໂດຍ. ກະມ້າງຕົວເກົ່າອອກ. ລອງເຮັດ ມັນເຫັນຫ້ອງບັກຫຳນ້ອຍເດ້. ຄັນວ່າບໍ່ມ້າງກໍໄດ້ ແຕ່ມັນຊິມາຕິດແຈພີ້ໂພດ. ຄັນວ່າບໍ່ມ້າງຫັ້ນນະ ມັນຊິມາຕິດຮິມພີ້ໂພດ. ໂດຍ ມ້າງກໍໄດ້ ເພາະວ່າບໍ່ໃຫ້ຕິດ. ແມ່ນ ຕິດຫຼາຍມັນກໍບໍ່ຄັກອີກເດ້. ໂດຍ. ເອົາປະມານລະຫວ່າງບ່າວຍາວຢືນຢູ່ນີ້. ໂດຍ ໂດຍ ເອີຍ ອັນນັ້ນ ອັນນັ້ນ ຕໍ່ ແມງພູ ເອົາມັນ ໂອ້ ມັນເອົາກັນເຮີ້ຍ. ດຽວແມງພູ ຕໍ່ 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 ແມງພູປະສົມກັນ. ເອີ ພີ່ນ້ອງເອີຍ ອ້າວ ນີ້ກະ ເດກ້ອງເບິ່ງດູຫາ ໜ້ອຍໜຶ່ງ ແມງພູ ແມງພູ. ອໍ ຕໍ່ ຕໍ່ບໍ່? ໂອ້ ເບິ່ງໃກ້ໆດູບໍ່ຍາວ. ມັນກຳລັງຊິເອົາກັນນີ້ ເພາະວ່າເອົາຕໍ່ ຕໍ່ກໍດີ. ເຫຼັກຕໍ່ອອກບໍ່ຈັກນີ້? ບໍ່ມີເຫຼັກຕໍ່ນະ. ໂອ້ຍ ມັນອອກອັນໜຶ່ງ ອາກະ ມັນຊິຕອດ ຕົກອີກ. ໂອ້ ມັນໄລ່ປ້ຳກັນອັນນີ້. ຫາໝ່ອງສຽບຢູ່ ສຽບບໍ່ຖືກນະ ຕົວແທ້. ເອົາ ຜູ້ຍິງບໍ່ຍອມເດ້. ເອີ ຜູ້ຍິງຂັດຂືນແລ້ວມັນຍາກບາດນີ້. ເອີ ໂອ້ຍ ເວົ້າໄປຮູບເລາະເທາະລະ. ບໍ່ໄດ້ເຫັນງ່າຍໆເດ້ນີ້ ເປັນອັນນີ້ເນາະ. ໄດ້ ໂອ້ ໄປແລ້ວ ຮຽບຮ້ອຍແລ້ວ. ຫາບາດນີ້ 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 ຕໍ່ບາດນີ້. ໂອ້ຍ ໂອ້ ບິນໄປແລ້ວ. ຊິໄດ້ມີຮັງມັນແຖວນີ້ນີ້. ມີ ແມ່ນບໍ່? ຮັງມັນຕອດນ້ອງຫັ້ນເດ້. ເອີ ຕອດ. ເອົ້າ ອັນນີ້ກະພີ່ນ້ອງເອີຍ ບ່າວລີກະຂໍຄວາມເຫັນຈາກພໍ່ແມ່ພີ່ນ້ອງນຳອີກສຽງໜຶ່ງເດີພີ່ນ້ອງເດີ. ໂດຍ. ວ່າໃຫ້ເຫັນດີສົມຄວນໝ່ອງໃດ ປຸກເຮືອນນ້ອງພອນ ແຈນີ້ຫຼືແຈຫັ້ນເນາະ. ເອີ ແຕ່ວ່າຄັນແຈຫັ້ນກະຊິໄປໃກ້ຕົ້ນມ່ວງອີກ ເຮົາກໍຊິບໍ່ຢາກທຳລາຍຕົ້ນມ່ວງອີກ. ໂອ້ ມັນຄັກແລ້ວຕົ້ນມ່ວງນີ້ ມັນກໍຊິຢູ່ ແຕ່ວ່າຢູ່ນີ້ໂອເຄລະ. ຄວາມເຫັນບ່າວລີກໍຖືວ່າມັນໂລ່ງໂຈ້ງດີເນາະ. ຢູ່ແລ້ວເຮົາຍົນເຂົ້າມາທາງຫຼັງນີ້ໜ້ອຍໜຶ່ງ ພໍດີງາມ. ເສົາສຸດທ້າຍທາງຫຼັງໃຫ້ຢູ່ແຖວນີ້ກໍໄດ້ນີ້ ພໍດີຄັກເລີຍເນາະ. ແລ້ວຍົນໄປຮອດພຸ້ນ ທາງຍາວນີ້ 9 ແມັດ ທາງພີ້ລະ 6 ແມັດເນາະ ກໍຖືວ່າໂອເຄແລ້ວ. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ. ເອົາເດີ ເອົາເດີ ເຫັນດີນຳຢູ່ລະວ່າ ໝູ່ພວກກໍໄດ້. ໂອເຄຢູ່. ກໍປຶກສາກັນນີ້ແຫຼະເນາະ ພີ່ນ້ອງເນາະ ວ່າໃຜເຫັນດີເຫັນພ້ອງປ້ອງກັນໝ່ອງໃດ ຈັ່ງໃດກໍໄດ້. ເອີ ໄປ ໄດ້ຢູ່ບໍ່? ໄດ້ແລ້ວ. ຮະ? ໄດ້ແລ້ວ. ເອົາໄດ້ກໍມາຊະ. ເກງໃຈແລ້ວຂ້ອຍກໍໄດ້. ໃຊ່ລະ ວ່າດອກ ວ່າດອກ ເຫັນວ່າກໍບໍ່ໄດ້ໃຊ້ ບໍ່ໄດ້ໃຊ້ເບິດມື້ໄດ້ວານນີ້ກໍໄດ້ ໃຊ້ແຕ່ລຸງເຮີມແມ່. ເອົານັ່ງຢູ່ເສົານີ້ໄປ. ບໍ່ມີຫຍັງ ມານັ່ງມາເບິ່ງຊື່ໆ. ໄມ້ຫຍັງກໍ ເພິ່ນບາກໄວ້ເລີຍ ຮຽບຮ້ອຍເນາະ ພີ່ນ້ອງເນາະ. ເອີ ເຂົ້າທ່າ ເຂົ້າທ່າ ເຂົ້າທ່າປານເດືອ. ນີ້ ບໍ່ມັກແຕ່ຄົນນັ່ງຢູ່ຄົນລະເຈ ເພິ່ນເອງ. ຊິເດກ້ອງໄປຫາໃຜຕິ? ດຽວສ້າງ ເພິ່ນ ພອນເພິ່ນຈະກັບມື້ນີ້ ຄືຫາຂ່າວກັນແທ້ມື້ນີ້. ຮະ? ແຮງຍ້ອງແຮງທ່າ. ໄມ້ເຕ້ຍ ແຕ່ເສົາອັນນີ້ຊິໃຫຍ່ກວ່າເນາະ ກຶ່ງດຶງຢູ່. ແລບລະ. ເປັນໃດ? ງາມ ງາມ ງາມ. ລາໄປ ທຳມະຊາດຫຼອກຫຼາຍເລີຍນະ ເສົາມັນ ຕ້ອງເປັນແບບນີ້ແຫຼະ. ກໍເທົ່ານີ້ ເລື່ອງເຮືອນງາມ ເລື່ອງໄມ້ງາມນີ້ ເປັນເຮືອນນ້ອງພອນນີ້ແຫຼະ ຖືວ່າກວ່າໝູ່ພີ່ນ້ອງ. ໄມ້ມາແຕ່ຮ້ານ. ແມ່ນ ໄມ້ສັ່ງມາແຕ່ຮ້ານເບິດເລີຍ. ແມ່ນເບິດ 30 ລ້ານແລ້ວບໍ່ ເຮົາສັ່ງມານີ້ ຫຼາຍເຕີບແລ້ວໃດ໋ພີ່ນ້ອງເອີຍ. ເບິດຫຼາຍແຮງ ເພາະວ່າມັນມີແຕ່ໄມ້ແບບໄມ້ຮ້ອຍຫັ້ນນະ ເຮືອນນ້ອງພອນເພິ່ນນີ້. ເຂົ້າທ່າ ເຂົ້າທ່າຢູ່. ໄປ ເອົາລະ ມີແຕ່ມັນ ເວລາກໍລ່ວງເລີຍ ກະມີແຕ່ບ່າວລີເອງກໍຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ນີ້ຈະແຈ້ງພີ່ນ້ອງແຫຼະ ເງິນຄ່າຊ່າງນຳບ່າວລີຍັງ 7 ລ້ານເດີ ຕອນນີ້ເດີພີ່ນ້ອງເດີ. ຈ່າຍຄ່າໄມ້ໄປແລ້ວ 2 ລ້ານເນາະ ຕອນນີ້ກໍໄດ້ ຈັ່ງວ່າກັນເນາະ. ໄປ ຢູ່ດີມີແຮງ ຂອບມົກຂອບໃຈຫຼາຍໆ ທັງຜູ້ໃຫຍ່ໃຈບຸນເພິ່ນເບິດສູ່ຄູ່ສູ່ຄົນທີ່ຊ່ອຍນ້ອງພອນເນາະ ທັງສອງໂດຍຕະຫຼອດມາພີ່ນ້ອງເອີຍ. ໂດຍ ກໍໃຫ້ເພິ່ນຢູ່ດີມີແຮງ ບຸນຄ້ຳບຸນຊູ ບຸນຄ້ຳນຳສົ່ງ ໃຫ້ລ່ຳໃຫ້ລວຍເນາະ ຂຶ້ນເໜືອລ່ອງໃຕ້ເນາະ ໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີເນາະ ຢູ່ດີມີແຮງ ສາທຸ. ເຈີກັນໃໝ່ພີ່ນ້ອງ ບາຍບາຍ ແລ້ວຈັ່ງວ່າກັນ ໂດຍ ໂດຍ.